ປປ ລາວ ຕັ້ງຢູ່ໃນແຫຼມອິນໂດຈີນ ເປັນໃຈກາງໃນການເຊື່ອມຕໍ່ທາງດ້ານເສດຖະກິດລະຫວ່າງບັນດາປະເທດໃນພາກພື້ນ, ເຊິ່ງມີຊາຍແດນຕິດຈອດກັບຫ້າປະເທດຄື ສປ ຈີນ, ສສ ຫວຽດນາມ, ລາຊະອານາຈັກກຳປູເຈຍ, ລາຊະອານາຈັກໄທ ແລະ ມຽນມາ. ປະເທດລາວອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ, ເໝາະສົມສຳລັບການຜະລິດພືດກະສິກຳປອດສານພິດ, ການທ່ອງທ່ຽວທຳມະຊາດ, ມີສິລະປະວັດທະນະທຳ, ວັດຖຸບູຮານທີ່ສະແດງໃຫ້ເຫັນເຖິງຄວາມເປັນເອກະລັກຂອງຊາດ. ນອກຈາກນັ້ນ, ຍັງມີຫຼາຍປັດໄຈທີ່ເປັນທ່າແຮງເໝາະສົມແກ່ການພັດທະນາ ເຊັ່ນ ມີສະຖຽນລະພາບທາງດ້ານການເມືອງ, ມີການພົວພັນທີ່ດີ ແລະ ມີນະໂຍບາຍທີ່ເປັນມິດກັບທຸກໆປະເທດ. ນອກນີ້, ສປປ ລາວ ກໍກຳລັງກະກຽມເຂົ້າເປັນສະມາຊິກອົງການການຄ້າໂລກ ແລະ ເຂດການຄ້າເສລີອາຊຽນ. ເຖິງວ່າຈະມີຊັບພະຍາກອນທຳມະຊາດທີ່ອຸດົມສົມບູນ ແລະ ມີທ່າແຮງດ້ານອື່ນໆ ຖ້າທຽບໃສ່ກັບຫຼາຍປະເທດ, ແຕ່ ສປປ ລາວ ຍັງຖືກຈັດຢູ່ໃນອັນດັບຂອງບັນດາປະເທດທີ່ທຸກຍາກ. ດັ່ງນັ້ນ, ເພື່ອພັດທະນາໃຫ້ຫຼຸດພົ້ນອອກຈາກການດ້ອຍພັດທະນາໃນປີ 2020, ພັດທະນາເສດຖະກິດຂອງປະເທດໃຫ້ຂະຫຍາຍຕົວໄວຂຶ້ນ, ເຊື່ອມຕົວເຂົ້າກັບເສດຖະກິດຂອງພາກພື້ນ ແລະ ສາກົນ, ສົ່ງເສີມການປະຕິຮູບດ້ານເສດຖະກິດໃຫ້ເປັນໄປຕາມກົນໄກການຕະຫຼາດທີ່ມີການດັດສົມຂອງລັດ ຕາມຄຸນລັກສະນະຂອງປະເທດເຮົາ, ໂດຍປະຕິບັດຕາມນະໂຍບາຍກ້າວກະໂດດຂອງລັດຖະບານກ່ຽວກັບການພັດທະນາ ແລະ ຄຸ້ມຄອງເຂດເສດຖະກິດພິເສດ ແລະ ເຂດເສດຖະກິດສະເພາະ ຕາມກົນໄກຄຸ້ມຄອງບໍລິຫານຫົວໜ່ວຍບໍລິຫານນ້ອຍສັງຄົມກວ້າງ ເພື່ອສ້າງໜໍ່ແໜງການຫັນເປັນອຸດສາຫະກຳທີ່ທັນສະໄໝ, ຫັນທີ່ດິນເປັນທຶນ, ນຳໃຊ້ທ່າແຮງທີ່ຕັ້ງຍຸດທະສາດຕາມເສັ້ນທາງເຊື່ອມໂຍງຕາເວັນອອກຕາເວັນຕົກ. ພັກ ແລະ ລັດຖະບານເຫັນວ່າຕ້ອງໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍ ແລະ ສົ່ງເສີມການລົງທຶນ. ພ້ອມດຽວກັນນັ້ນ, ກໍຕ້ອງເອົາໃຈໃສ່ຈັດຕັ້ງປະຕິບັດສີ່ເນື້ອໃນບຸດທະລຸຄື ບຸດທະລຸທາງດ້ານຈິນຕະນາການ, ລົບລ້າງຜົນສະທ້ອນຂອງກົນໄກລວມສູນອາຍາສິດ, ບໍລິຫານເກື້ອກຸນຢ່າງສິ້ນເຊີງ, ຍຶດໝັ້ນເອົາການພັດທະນາເສດຖະກິດເປັນໃຈກາງ, ສ້າງຄວາມກົມກຽວລະຫວ່າງການພັດທະນາເສດຖະກິດກັບການພັດທະນາວັດທະນະທຳສັງຄົມ. ບຸດທະລຸທາງດ້ານພັດທະນາຊັບພະຍາກອນມະນຸດ, ສ້າງຖັນແຖວນັກທຸລະກິດ, ນັກຄຸ້ມຄອງທີ່ສົມຄູ່ໄປກັບການພັດທະນາເສດຖະກິດການຕະຫຼາດ ແລະ ເຊື່ອມໂຍງເສດຖະກິດສາກົນ. ບຸດທະລຸທາງດ້ານກົນໄກ, ລະບອບລະບຽບການບໍລິຫານໃຫ້ມີປະສິດທິຜົນ ແລະ ໂປ່ງໃສ, ສ້າງສິ່ງອຳນວຍຄວາມສະດວກໃຫ້ແກ່ການລົງທຶນ ແລະ ບຸດທະລຸທາງດ້ານການແກ້ໄຂຄວາມທຸກຍາກ. ການພັດທະນາ ຄພສ ແມ່ນຮູບແບບໜຶ່ງຂອງການພັດທະນາເສດຖະກິດ ໂດຍກຳນົດເຂດພື້ນທີ່ສະເພາະໃດໜຶ່ງ ເພື່ອດຶງດູດການລົງທຶນຈາກພາຍໃນ ແລະ ຕ່າງປະເທດ, ນຳເອົານະໂຍບາຍຍົກເວັ້ນ ແລະ ຫຼຸດຜ່ອນພາສີອາກອນມານຳໃຊ້ເພື່ອສົ່ງເສີມການສ້າງພື້ນຖານໂຄງລ່າງ, ການຜະລິດເພື່ອສົ່ງອອກ, ຍົກລະດັບຝີມືແຮງງານ ແລະ ຖ່າຍທອດເຕັກໂນໂລຊີທີ່ທັນສະໄໝ. ການພັດທະນາ ຄພສ ຢູ່ ສປປ ລາວ ເລີ່ມຕົ້ນຈາກການສຶກສາຄວາມເປັນໄປໄດ້ຂອງໂຄງການກໍ່ສ້າງຂົວມິດຕະພາບລາວ-ໄທແຫ່ງທີ 2 ຢູ່ແຂວງສະຫວັນນະເຂດໃນທ້າຍປີ 2000. ຈຸດປະສົງຕົ້ນຕໍຂອງການພັດທະນາ ຄພສ ໃນໄລຍະເບື້ອງຕົ້ນແມ່ນດຶງດູດ ແລະ ສົ່ງເສີມການລົງທຶນຈາກພາຍໃນ ແລະ ຕ່າງປະເທດ ເຂົ້າຕາມເສັ້ນທາງເລກທີ 9 ເລີ່ມຈາກສົ້ນຂົວມິດຕະພາບຢູ່ແຂວງສະຫວັນນະເຂດ ໄປຮອດຊາຍແດນລາວ-ຫວຽດນາມ. ລັດຖະບານໄດ້ຕັດສິນໃຈສ້າງຕັ້ງເຂດເສດຖະກິດພິເສດສະຫວັນເຊໂນ ເພື່ອເປັນເຂດທົດລອງ ໂດຍລັດລົງທຶນເຂົ້າໃນການພັດທະນາພື້ນຖານໂຄງລ່າງ. ການບໍລິຫານ ແລະ ການຄຸ້ມຄອງ ຄພສ ໃນໄລຍະເລີ່ມຕົ້ນຍັງພົບຄວາມຫຍຸ້ງຍາກຫຼາຍປະການ, ໂດຍສະເພາະຂັ້ນຕອນໃນການນຳເຂົ້າສົ່ງອອກສິນຄ້າ, ການອອກໃບທະບຽນວິສາຫະກິດໃຫ້ແກ່ນັກລົງທຶນລາຍຍ່ອຍຢູ່ໃນພາຍໃນເຂດ, ເພາະປະຕິບັດຕາມກົນໄກການບໍລິຫານ ແລະ ການສົ່ງເສີມການລົງທຶນແບບທົ່ວໄປ. ດັ່ງນັ້ນຈຶ່ງເຮັດໃຫ້ການດຶງດູດນັກລົງທຶນຢູ່ແຕ່ລະເຂດຍັງພົບຄວາມຫຍຸ້ງຍາກ, ເພາະມີຫຼາຍຂັ້ນຕອນທີ່ຕ້ອງໄດ້ຮັບອະນຸຍາດຈາກແຕ່ລະໜ່ວຍງານທີ່ກ່ຽວຂ້ອງຢູ່ທັງສູນກາງ ແລະ ທ້ອງຖິ່ນ. ເພື່ອເຮັດໃຫ້ການພັດທະນາ ແລະ ຄຸ້ມຄອງ ຄພສ ເປັນເອກະພາບໃນຂອບເຂດທົ່ວປະເທດ, ລັດຖະບານໄດ້ອອກດຳລັດວ່າດ້ວຍເຂດເສດຖະກິດພິເສດ ແລະ ເຂດເສດຖະກິດສະເພາະ ເລກທີ 443/ນຍ ລົງວັນທີ 26 ຕຸລາ 2010. ໂດຍອີງໃສ່ມາດຕາ 59 ຂອງກົດໝາຍວ່າດ້ວຍການສົ່ງເສີມການລົງທຶນ ສະບັບປີ 2009 ກ່ຽວກັບການໃຫ້ນະໂຍບາຍເປີດກວ້າງຂອງການພັດທະນາ ແລະ ຄຸ້ມຄອງ ຄພສ ເພື່ອໃຫ້ນະໂຍບາຍດັ່ງກ່າວສອດຄ່ອງ ແລະ ມີຄວາມໜັກແໜ້ນທາງດ້ານກົດໝາຍ, ຄະນະປະຈຳສະພາແຫ່ງຊາດຈຶ່ງໄດ້ອອກຂໍ້ຕົກລົງວ່າດ້ວຍການຮັບຮອງເອົາດຳລັດວ່າດ້ວຍ ຄພສ ສະບັບດັ່ງກ່າວ ເລກທີ 47/ຄປຈ ສະພາແຫ່ງຊາດ ສະບັບລົງວັນທີ 26 ຕຸລາ 2010. ພ້ອມດຽວກັນ, ເພື່ອເຮັດໃຫ້ການບໍລິຫານວ່ອງໄວ, ມີປະສິດທິພາບ ແລະ ເພື່ອຜັນຂະຫຍາຍຈັດຕັ້ງປະຕິບັດກົນໄກຫົວໜ່ວຍບໍລິຫານນ້ອຍສັງຄົມກວ້າງ ແລະ ລະບົບຕາປະທັບດຽວ. ລັດຖະບານກໍໄດ້ອອກດຳລັດວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວຂອງຄະນະກຳມະການແຫ່ງຊາດ ເພື່ອຄຸ້ມຄອງເຂດເສດຖະກິດພິເສດ ແລະ ເຂດເສດຖະກິດສະເພາະ ແລະ ຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກອງເລຂາ ຄຂພສ. ຄຂພສ ປະກອບດ້ວຍບັນດາລັດຖະມົນຕີ, ເຈົ້າຄອງນະຄອນ, ເຈົ້າແຂວງ, ແຂວງທີ່ມີເຂດເສດຖະກິດພິເສດ ແລະ ເຂດເສດຖະກິດສະເພາະຕັ້ງຢູ່ ແລະ ລັດຖະມົນຕີຊ່ວຍລວມ 16 ທ່ານ, ເຊິ່ງມີທ່ານຮອງນາຍົກລັດຖະມົນຕີເປັນປະທານ, ມີລັດຖະມົນຕີປະຈຳຫ້ອງວ່າການລັດຖະບານເປັນຮອງປະທານຜູ້ປະຈຳການ ແລະ ມີກອງເລຂາ ຄຂພສ ເປັນເສນາທິການ, ເຊິ່ງມີຫ້ອງການຕັ້ງຢູ່ຫ້ອງວ່າການລັດຖະບານ. ຮອດທ້າຍປີ 2011 ສປປ ລາວ ມີເຂດເສດຖະກິດພິເສດ ແລະ ເຂດເສດຖະກິດສະເພາະທີ່ໄດ້ຮັບການອະນຸມັດສ້າງຕັ້ງໃນຂອບເຂດທົ່ວປະເທດຈຳນວນເຈັດແຫ່ງ, ໃນນັ້ນເຂດເສດຖະກິດພິເສດສາມແຫ່ງ ແລະ ເຂດເສດຖະກິດສະເພາະສີ່ແຫ່ງ ຄື ເຂດເສດຖະກິດພິເສດສະຫວັນເຊໂນ, ເຂດເສດຖະກິດພິເສດບໍ່ເຕັນແດນຄຳ, ເຂດເສດຖະກິດພິເສດສາມຫຼ່ຽມຄຳ, ນິຄົມອຸດສາຫະກຳ ແລະ ການຄ້າວຽງຈັນໂນນທອງ, ເຂດເສດຖະກິດສະເພາະພູຂຽວ, ເຂດພັດທະນາໄຊເສດຖາກວມລວມ ແລະ ເຂດເສດຖະກິດສະເພາະກອບລອງແທ່ງ ນັກລົງທຶນຈາກ ສສ ຫວຽດນາມ. ທິດທາງຂອງການພັດທະນາ ແລະ ຄຸ້ມຄອງ ຄພສ ແຕ່ປີ 2011 ຫາ 2020 ແມ່ນຈະສືບຕໍ່ປັບປຸງກົງຈັກການຄຸ້ມຄອງບໍລິຫານບັນດາ ຄພສ ທີ່ໄດ້ຮັບອະນຸມັດແລ້ວໃນຂອບເຂດທົ່ວປະເທດ ໃຫ້ມີຄວາມເຂັ້ມແຂງ ແລະ ມີປະສິດທິຜົນ, ຈະໃຫ້ບຸລິມະສິດແກ່ເຂດທີ່ມີທີ່ຕັ້ງຍຸດທະສາດເໝາະສົມ, ມີແຮງງານພຽງພໍ, ມີປະສິດທິຜົນດ້ານເສດຖະກິດ, ສອດຄ່ອງກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ຜູ້ພັດທະນາມີທຶນພຽງພໍສຳລັບພັດທະນາພື້ນຖານໂຄງລ່າງ. ຮອດປີ 2020 ຈະສ້າງຕັ້ງ ແລະ ຄຸ້ມຄອງ ຄພສ ທີ່ມີປະສິດທິພາບ ແລະ ຄຸນນະພາບໃຫ້ໄດ້ຢ່າງໜ້ອຍປະມານ 25 ເຂດ ຈາກບັນຊີລາຍຊື່ເປົ້າໝາຍ 41 ແຫ່ງໃນຂອບເຂດທົ່ວປະເທດ. ການພັດທະນາ ຄພສ ແບ່ງອອກເປັນສາມເຂດເປົ້າໝາຍຫຼັກຄື ກຳນົດເຂດທີ່ມີທີ່ຕັ້ງ ແລະ ເງື່ອນໄຂເໝາະສົມ, ຕົ້ນຕໍແມ່ນບັນດາເຂດທີ່ມີຊາຍແດນຕິດຈອດກັບບັນດາປະເທດເພື່ອນບ້ານ ໃຫ້ເປັນເຂດເສດຖະກິດສະເພາະ, ເປັນສູນກາງດຶງດູດການລົງທຶນ, ການຄ້າ, ການບໍລິການ ແລະ ທ່ອງທ່ຽວ ເພື່ອໃຫ້ເຊື່ອມໂຕເຂົ້າກັບເສດຖະກິດຂອງພາກພື້ນ. ເປົ້າໝາຍຕົ້ນຕໍຂອງການພັດທະນາ ຄພສ ຢູ່ເຂດນີ້ແມ່ນເພື່ອເລັງໃສ່ຜົນປະໂຫຍດດ້ານເສດຖະກິດ ແລະ ການສ້າງເປັນແຫຼ່ງລາຍຮັບໃຫ້ແກ່ປະເທດຊາດໃນອະນາຄົດ. ກຳນົດເຂດທີ່ມີທີ່ຕັ້ງເໝາະສົມ ເປັນເຂດອຸດສາຫະກຳປຸງແຕ່ງ, ຕິດພັນກັບການຜະລິດກະສິກຳ, ຜະລິດເພື່ອການສົ່ງອອກ, ນຳໃຊ້ເຕັກໂນໂລຊີຊັ້ນສູງ ເພື່ອການຫັນເປັນອຸດສາຫະກຳ ແລະ ທັນສະໄໝເທື່ອລະກ້າວ. ກຳນົດເຂດທີ່ທຸກຍາກ, ຫ່າງໄກສອກຫຼີກ ແລະ ມີທີ່ຕັ້ງຍຸດທະສາດທີ່ສຳຄັນໃຫ້ເປັນເຂດເສດຖະກິດພິເສດ ເພື່ອສົ່ງເສີມການພັດທະນາພື້ນຖານໂຄງລ່າງ, ສ້າງໃຫ້ເປັນຕົວເມືອງທີ່ທັນສະໄໝ, ພ້ອມທັງຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ກ້າວໄປສູ່ການຫຼຸດພົ້ນອອກຈາກຄວາມດ້ອຍພັດທະນາເທື່ອລະກ້າວ. ການດຶງດູດການລົງທຶນເຂົ້າໃສ່ເຂດນີ້ ອາດຈະພົບຄວາມຫຍຸ້ງຍາກ ແລະ ຜູ້ພັດທະນາອາດຈະບໍ່ໃຫ້ຄວາມສົນໃຈຫຼາຍ ເພາະປະສິດທິຜົນດ້ານເສດຖະກິດບໍ່ສູງ. ດັ່ງນັ້ນ, ຕ້ອງມີນະໂຍບາຍສົ່ງເສີມພິເສດ ຖ້າທຽບໃສ່ສອງເຂດທີ່ກ່າວມາຂ້າງເທິງນັ້ນ. ຮອດປີ 2020 ຈະສ້າງວຽກເຮັດງານທຳຢູ່ ຄພສ ໃຫ້ໄດ້ປະມານ 50,000 ຄົນ, ສະເລ່ຍແລ້ວ ເຂດໜຶ່ງສາມາດສ້າງວຽກເຮັດງານທຳໄດ້ປະມານ 2,000 ຄົນ, ລວມທັງແຮງງານທາງກົງ ແລະ ທາງອ້ອມ. ຮອດປີ 2020 ຈະສູ້ຊົນ ແລະ ລະດົມທຶນພາຍໃນ ແລະ ຕ່າງປະເທດ ເຂົ້າໃສ່ການພັດທະນາພື້ນຖານໂຄງລ່າງ ຄພສ ຢູ່ ສປປ ລາວ ໃຫ້ໄດ້ປະມານ 3 ຕື້ໂດລາສະຫະລັດ. ໃນນີ້ບໍ່ນັບການລົງທຶນລາຍຍ່ອຍຂອງແຕ່ລະບໍລິສັດ ຫຼື ໂຮງງານທີ່ສ້າງຢູ່ແຕ່ລະເຂດ. ຮອດປີ 2020 ຈະປະກອບສ່ວນສົ່ງເສີມໃຫ້ການລົງທຶນການທ່ອງທ່ຽວຂະຫຍາຍຕົວຢ່າງກວ້າງຂວາງ. ຮອດປີ 2020 ຈະສ້າງລາຍຮັບໃຫ້ແກ່ແຮງງານຢູ່ພາຍໃນ ຄພສ ໄດ້ 120 ລ້ານໂດລາ, ສະເລ່ຍແລ້ວແຮງງານຜູ້ໜຶ່ງຈະມີລາຍຮັບ 2,400 ໂດລາຕໍ່ປີ. ຂັ້ນຕອນໃນການສ້າງຕັ້ງ ຄພສ. ຜູ້ທີ່ມີຈຸດປະສົງສ້າງຕັ້ງ ຄພສ ຕ້ອງຍື່ນຄຳຮ້ອງຕໍ່ ຄຂພສ ໂດຍຜ່ານກອງເລຂາ ຄຂພສ ເຊິ່ງປະກອບດ້ວຍເອກະສານ ໜຶ່ງ ບົດວິພາກເສດຖະກິດເຕັກນິກ, ສອງ ແຜນແມ່ບົດການພັດທະນາ, ສາມ ບົດປະເມີນຜົນກະທົບຕໍ່ວັດທະນະທຳສັງຄົມ ແລະ ສິ່ງແວດລ້ອມ, ສີ່ ຮ່າງສັນຍາພັດທະນາໂຄງການ ຄພສ, ຫ້າ ເອກະສານຢັ້ງຢືນຖານະການເງິນ, ຫົກ ເອກະສານຢັ້ງຢືນຖານະບຸກຄົນ ຫຼື ນິຕິບຸກຄົນ, ເຈັດ ເອກະສານອື່ນໆທີ່ກ່ຽວຂ້ອງ. ຂັ້ນຕອນໃນການລົງທຶນຢູ່ ຄພສ. ຜູ້ທີ່ມີຈຸດປະສົງຈະລົງທຶນໃນເຂດເສດຖະກິດພິເສດ ຫຼື ເຂດເສດຖະກິດສະເພາະທີ່ໄດ້ຮັບການສ້າງຕັ້ງແລ້ວ ສາມາດຍື່ນຄຳຮ້ອງໂດຍກົງຕໍ່ຫ້ອງການບໍລິຫານນ້ອຍສັງຄົມກວ້າງ, ເຊິ່ງສາມາດອອກໃບທະບຽນວິສາຫະກິດໄດ້ພາຍໃນ 24 ຊົ່ວໂມງ. ຖ້າຕ້ອງການຂໍ້ມູນເພີ່ມເຕີມ, ກະລຸນາພົວພັນກອງເລຂາ ຄຂພສ ຫ້ອງວ່າການລັດຖະບານ ຫຼື ເບິ່ງໄດ້ທີ່ເວັບໄຊ www.sncsez. GOV ດອດລາ.